ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຄັບພີ່ນ້ອງເອີຍ, ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວໃຕ້ພີ່ນ້ອງເອີຍ. ມື້ນີ້ນ້ອຍບ່າວລາວໃຕ້ກໍຍັງຢູ່ໂຮງງານກ້ວຍຄືເກົ່າເດີພີ່ນ້ອງເອີຍ, ກະໄດ້ມາຖ່າຍຮູບອີກພີ່ນ້ອງເອີຍ, ມາລົງວຽກຕອນທ່ຽງພີ່ນ້ອງເອີຍ, ກໍເລີຍເກັບພາບບັນຍາກາດການສັບຫວີກ້ວຍ ແລ້ວກໍພາບບັນຍາກາດຕ່າງໆພາຍໃນໂຮງງານ ໃຫ້ພີ່ໃຫ້ນ້ອງໄດ້ມາເບິ່ງມາຊົມນຳກັນເດີພີ່ນ້ອງເອີຍ. ຢ່າຟ້າວເບື່ອນ້ອຍບ່າວລາວໃຕ້ເດີພີ່ນ້ອງ. ນີ້ພີ່ນ້ອງເອີຍ, ທາງນີ້ເຂົາເຈົ້າກໍລ້າງກ້ວຍນະພີ່ນ້ອງເອີຍ, ລ້າງເພື່ອບໍ່ໃຫ້ມີ ແບບວ່າມີແມງໄມ້ຕ່າງໆມາຈັບມາຕອມຫວີກ້ວຍ ຫຼືວ່າເຄືອກ້ວຍພີ່ນ້ອງເອີຍ. ດຽວເຂົາເຈົ້າກໍໄດ້ມາສັບຫວີ ແລ້ວກໍປ້ອນລົງອ່າງທ່ານຜູ້ຊົມເອີຍ. ນີ້ແຫຼະພີ່ນ້ອງເອີຍ, ທາງນີ້ເຂົາເຈົ້າກໍລ້າງເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ພຸ້ນແຫຼະທ່ານຜູ້ຊົມເອີຍ, ເຂົາເຈົ້າກໍໄດ້ແກ່ຈາກປ່າກ້ວຍນະພີ່ນ້ອງເອີຍ, ມາເຂົ້າສ້າງ ມາເຂົ້າບ່ອນເຮົາ ອັນນີ້ລ້າງກ້ວຍ ແລ້ວກໍມາປ້ອນໃສ່ອ່າງພີ່ນ້ອງເອີຍ. ກະແກ່ສະບາຍພີ່ນ້ອງເອີຍ, ເພາະວ່າມັນມີສະລິງເຂົ້າໄປພີ່ນ້ອງເອີຍ. ກະແກ່ກະບໍ່ເມື່ອຍປານໃດ ພາຍໃນໂຮງງານ ແລ້ວກະແບບວ່າມັນພຽງເດ້ພີ່ນ້ອງເອີຍ. ຖ້າວ່າມັນບ່ອນໃດສູງບ່ອນໃດຕ່ຳນີ້ ມັນກະຊິແກ່ຂຶ້ນຍາກພີ່ນ້ອງເອີຍ. ອັນນີ້ມັນສະເໝີກັນ ເຮົາກະແຄ່ດຶງໄປ ເມື່ອຍໄປ ມັນກະສະດວກສະບາຍແດ່ຈັກໜ້ອຍພີ່ນ້ອງເອີຍ. ຄືເຫັນນີ້ແຫຼະທ່ານຜູ້ຊົມເອີຍ, ຍູ້ໄປຄົນດຽວກະຍັງໄດ້ພີ່ນ້ອງເອີຍ, ຫຼາຍເຄືອເຕີບທ່ານຜູ້ຊົມເອີຍ. ປະມານຢູ່ 30-40 ເຄືອພີ່ນ້ອງເອີຍ, ກໍຍັງແກ່ຄົນດຽວໄດ້ນະພີ່ນ້ອງເອີຍ. ຖ້າວ່າມັນບ່ອນບໍ່ສະໝ່ຳສະເໝີ ບ່ອນແຕ່ຂຶ້ນຄ້ອຍນີ້ ມັນຈະແກ່ຄົນດຽວມັນບໍ່ໄຫວເດ້ພີ່ນ້ອງເອີຍ. ສ່ຳນີ້ພີ່ນ້ອງເອີຍ ຕ້ອງມີລົດ ມີອັນຫຼາຍຄົນມາແກ່ມາຍູ້ຊ່ວຍທ່ານຜູ້ຊົມເອີຍ. ຕອນນີ້ຄົນເຮົາກະມາຢືນຖ້າຖ່າຍຮູບພີ່ນ້ອງເອີຍ ກ່ອນຊິລົງວຽກພີ່ນ້ອງເອີຍ. ສ່ວນເຂົາເຈົ້າລົງກ່ອນ ຫຼືວ່າເຮັດໂອທີ ເຂົາເຈົ້າກະໄດ້ຖ່າຍເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ເຂົາເຈົ້າກະບໍ່ໄດ້ຖ່າຍນຳເຮົາພີ່ນ້ອງເອີຍ, ເຮົາກະຖ້າລົງຕອນ 2 ໂມງພີ່ນ້ອງເອີຍ, ເຮົາກະມາຖ້າຖ່າຍຮູບກ່ອນທ່ານຜູ້ຊົມເອີຍ. ພຸ້ນແຫຼະ ທາງນັ້ນເຂົາເຈົ້າກຳລັງມາແກ່ໃໝ່ອີກພີ່ນ້ອງເອີຍ, ບໍ່ທັນໄດ້ແກະຜ້າຢາງທີ່ຫໍ່ກ້ວຍນະທ່ານຜູ້ຊົມເອີຍ. ສ່ວນທາງນີ້ເຂົາເຈົ້າກະແກະແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ, ຈາກການຫຸ້ມຫໍ່ຂອງກ້ວຍພີ່ນ້ອງ. ມີຄົນກະຫຼາຍພໍສົມຄວນທ່ານຜູ້ຊົມເອີຍ ມາຖ້າຖ່າຍຮູບພີ່ນ້ອງເອີຍ. ກະຖ່າຍຮູບເພື່ອເປັນບ່ອນຢັ້ງຢືນວ່າເຮົາໄດ້ມາວຽກແທ້ຫຼືບໍ່ພີ່ນ້ອງເອີຍ. ຕັດມາທີ່ຕອນເຮັດວຽກພີ່ນ້ອງເອີຍ, ແຕ່ວ່າເຂົາເຮັດລ່ວງເວລາພີ່ນ້ອງເອີຍ ເພາະວ່າແບບວ່າເລັ່ງໃຫ້ມັນແລ້ວໄວພີ່ນ້ອງເອີຍ, ເຂົາເຈົ້າກໍເຮັດລ່ວງເວລາ. ຕອນນີ້ນ້ອຍບ່າວລາວໃຕ້ກໍໄດ້ພັກ ກໍເລີຍໄດ້ຖ່າຍໃຫ້ພີ່ໃຫ້ນ້ອງໄດ້ມາເບິ່ງນຳກັນພີ່ນ້ອງເອີຍ. ນີ້ ອັນນີ້ເຂົາເຈົ້າກໍໄດ້ເອົາກ້ວຍຂຶ້ນລົດນະທ່ານຜູ້ຊົມເອີຍ, ລົດນ້ອຍ ຫຼືວ່າລົດປະມານລົດຫົກລໍ້ນີ້ແຫຼະທ່ານຜູ້ຊົມເອີຍ. ຫົກລໍ້ ຫຼືວ່າ 12 ລໍ້ ລົດ 12 ລໍ້ພີ່ນ້ອງເອີຍ. ເຂົາເຈົ້າກໍໄດ້ມາປ້ອນໃສ່ຄັນໄດເລື່ອນ ຫຼືວ່າກົງເຕີ ເອົາກ້ວຍຂຶ້ນລົດນະທ່ານຜູ້ຊົມເອີຍ. ພຸ້ນແຫຼະເປັນສາຍພີ່ນ້ອງເອີຍ ຂຶ້ນໄປ ມີຄົນທາງເທິງອີກກໍສາມສີ່ຄົນມາຈັບຊ່ວຍມາປ້ອນ ເຂົາມາຈັດໃຫ້ລະອຽດນະທ່ານຜູ້ຊົມເອີຍ, ໃຫ້ມັນແບບວ່າເປັນລະບົບລະບຽບຢູ່ເທິງພີ່ນ້ອງເອີຍ. ທາງລຸ່ມກໍມີສອງຄົນເປັນຜູ້ປ້ອນໃສ່ຄັນໄດເລື່ອນຂຶ້ນໄປພີ່ນ້ອງເອີຍ. ພຸ້ນແຫຼະທ່ານຜູ້ຊົມເອີຍ ກະ ກືອບບໍ່ໄຫວຫັ້ນແຫຼະພີ່ນ້ອງເອີຍ ກໍເມື່ອຍພໍສົມຄວນພີ່ນ້ອງເອີຍ. ບາງຄົນກໍແລ່ນນຳ ເພື່ອໃຫ້ມັນຖ້ວງມັນທັນກັບອັນນີ້ກ້ວຍທີ່ຂຶ້ນໄປພີ່ນ້ອງເອີຍ ບໍ່ໃຫ້ມັນຕົກຫັ້ນແຫຼະທ່ານຜູ້ຊົມເອີຍ. ຖາມວ່າເມື່ອຍບໍ່? ເມື່ອຍພີ່ນ້ອງເອີຍ ເຮັດວຽກແນວນີ້ພີ່ນ້ອງເອີຍ ແຕ່ວ່າເຮົາກໍເຮັດໄປເດ້ພີ່ນ້ອງເອີຍ ບໍ່ມີເງິນເດ້ ກໍຈຳເປັນສູ້ບໍ່ຖອຍພີ່ນ້ອງເອີຍ ເຮັດໄປທຳໄປນັ້ນແຫຼະທ່ານຜູ້ຊົມເອີຍ ເພື່ອເງິນພີ່ນ້ອງເອີຍ ເຮັດໄດ້ທຸກຢ່າງພີ່ນ້ອງເອີຍ. ເອົາກ້ວຍຂຶ້ນລົດນີ້ລະເດີພີ່ນ້ອງເອີຍ. ຖາມວ່າເມື່ອຍບໍ່? ເມື່ອຍແທ້ພີ່ນ້ອງເອີຍ ເຮັດວຽກເຮັດງານຂາແຮງພີ່ນ້ອງເອີຍ ບໍ່ຄືເຮັດວຽກໃຊ້ສະໝອງຄືຄົນອື່ນພີ່ນ້ອງເອີຍ. ເຮົາບໍ່ມີຄວາມຮູ້ຫຼາຍພີ່ນ້ອງເອີຍ ກະເຮັດວຽກເຮັດງານ ສ່ວນຫຼາຍກະໄດ້ໃຊ້ແຮງງານພີ່ນ້ອງເອີຍ ແລກເງິນ. ນີ້ແຫຼະວິຖີຊີວິດນ້ອຍບ້ານລາວໃຕ້ພີ່ນ້ອງເອີຍ ແລ້ວກະໝູ່ຄູ່ພໍ່ແມ່ພີ່ນ້ອງພາຍໃນເຂດນີ້ພີ່ນ້ອງເອີຍ ກໍໄດ້ມາລອງເຮັດ ມາສະໝັກເຮັດວຽກແນວນີ້ພີ່ນ້ອງເອີຍ. ຖ້າບ່ອນອື່ນກໍບໍ່ມີວຽກເຮັດເດ້ພີ່ນ້ອງເອີຍ ເຮົາກໍມາເຮັດຢູ່ພີ້ແຫຼະທ່ານຜູ້ຊົມເອີຍ ກໍຈຳເປັນຫຼາຍສິບຄົນພີ່ນ້ອງເອີຍ ພາຍໃນໂຮງງານ ຫຼືວ່າພາຍໃນສາງກ້ວຍທ່ານຜູ້ຊົມເອີຍ ມາເຮັດມາສູ້ນຳກັນພີ່ນ້ອງເອີຍ. ຊຸມື້ນີ້ກໍຫາວຽກຫາງານກໍຍາກເນາະພີ່ນ້ອງເອີຍ ເພາະວ່າຄົນມັນກໍຫຼາຍພີ່ນ້ອງເອີຍ ຄົນຫຼາຍ ປະຊາກອນຫຼາຍກວ່າວຽກພີ່ນ້ອງເອີຍ ມັນກໍຍາກ. ເຂົາເຈົ້າກໍຖ້າຂຶ້ນເຕັມແລ້ວເຂົາຈຶ່ງພັກນຳຫຼັງພີ່ນ້ອງເອີຍ ເພາະວ່າລົດກໍຟ້າວອອກໄປພີ່ນ້ອງເອີຍ ເພາະວ່າໄປເອົາບ່ອນນີ້ແລ້ວກໍໄປເອົາລົງບ່ອນອື່ນພີ່ນ້ອງເອີຍ ແຕ່ວ່າບໍ່ແມ່ນທີມງານເຮົາພີ່ນ້ອງເອີຍ ຈະເປັນທີມງານຄົນອື່ນນະພີ່ນ້ອງເອີຍ. ພີ່ນ້ອງເອີຍ ທາງນີ້ກໍສອງຄົນເປັນຜູ້ຍູ້ພີ່ນ້ອງເອີຍ ຍູ້ເພື່ອໃຫ້ໃສ່ໃຫ້ມັນຈ້ຳກົງເຕີ ແລ້ວກໍຊິໄດ້ອັນນັ້ນ ໃຫ້ສອງຄົນເປັນຜູ້ປ້ອນໃສ່ໄດ້ສະບາຍພີ່ນ້ອງເອີຍ. ຖ້າຄົນໜຶ່ງກັບໄປກັບມາ ກັບມາຍູ້ກັບມາໃສ່ນີ້ ມັນກໍເມື່ອຍເດ້ພີ່ນ້ອງເອີຍ ກໍໜ້າທີ່ໃຜໜ້າທີ່ມັນພີ່ນ້ອງເອີຍ. ບາງຄົນກະເປັນຜູ້ຈັບໃສ່ ແລ້ວກະບາງຄົນກະເປັນຜູ້ຍູ້ມາເຮັດເປັນລະບຽບ ມາກອງໄວ້ຂ້າງຄັນໄດພີ່ນ້ອງເອີຍ ກະສະບາຍພີ່ນ້ອງເອີຍ ເພື່ອໃຫ້ອັນນັ້ນ ບໍ່ໃຫ້ຜູ້ໃສ່ມັນກະຫຼົບໜ້າຫຼົບຫຼັງພີ່ນ້ອງເອີຍ. ຜູ້ເຮັດກະມ່ວນໄປພີ່ນ້ອງເອີຍ ມ່ວນໄປເມື່ອຍໄປພີ່ນ້ອງເອີຍ. ຖ້າເຮົາກະບໍ່ມີການຫຍອກໃຍ ບໍ່ມີການຍິ້ມຫົວພີ່ນ້ອງເອີຍ ມັນກະບໍ່ໄຫວຫັ້ນແຫຼະພີ່ນ້ອງເອີຍ. ກະບໍ່ມີຄວາມມ່ວນຊື່ນ ແລ້ວກະຊິໄດ້ມີແຕ່ເມື່ອຍຢ່າງດຽວພີ່ນ້ອງເອີຍ. ຕອນນີ້ເຂົ້າມາເບິ່ງຫ້ອງເຢັນພີ່ນ້ອງເອີຍ ຫ້ອງເຢັນ ຫຼືວ່າບ່ອນຫ້ອງແຊ່ກ້ວຍນະພີ່ນ້ອງເອີຍ ກະມີແອ ເພື່ອໃຫ້ປັບອຸນຫະພູມກ້ວຍໃຫ້ມັນຕ່ຳລົງພີ່ນ້ອງເອີຍ ໃຫ້ມັນເຢັນຫັ້ນແຫຼະທ່ານຜູ້ຊົມເອີຍ ບໍ່ໃຫ້ມັນຮ້ອນ. ຖ້າວ່າມັນຮ້ອນແລ້ວມັນກະກ້ວຍນະ ມັນຈະຫ່ຽວ ມັນຈະແຫ້ງ ແບບວ່າມັນຈະບໍ່ຕຶງ ວ່າຊັ້ນຊະທ່ານຜູ້ຊົມເອີຍ. ເຮົາປະຫ້ອງເຢັນ ແບບວ່າກ້ວຍມັນກະຕຶງທ່ານຜູ້ຊົມເອີຍ ຕຶງມັນກະແຂງ ແບບວ່າມັນກະບໍ່ຫ່ຽວປານໃດພີ່ນ້ອງເອີຍ ແຕ່ມັນກະໄດ້ນ້ຳໜັກໄດ້ດີທ່ານຜູ້ຊົມເອີຍ. ມັນກະຢູ່ໃນລະຫວ່າງນ້ຳໜັກຢູ່ຄົງທີ່ທ່ານຜູ້ຊົມເອີຍ. ນີ້ພີ່ນ້ອງເອີຍ ຄົນລາວກັບຄົນຫວຽດກະຄົນໜຶ່ງກະບໍ່ເຂົ້າໃຈປານໃດຫັ້ນແຫຼະພີ່ນ້ອງເອີຍ. ຄົນຫວຽດມັນກະເປັນຜູ້ຄຸມງານພີ່ນ້ອງເອີຍ ເວົ້າພາສາລາວບໍ່ຄ່ອຍໄດ້ພີ່ນ້ອງເອີຍ. ເຮົາກະຄົນລາວພີ່ນ້ອງເອີຍ ກະຟັງພາສາຫວຽດບໍ່ຄ່ອຍເຂົ້າໃຈນະພີ່ນ້ອງເອີຍ. ເຮົາກະອາໄສແຕ່ພາສາມື ການປາກເວົ້າພີ່ນ້ອງເອີຍ ບອກນັ້ນບອກນີ້ກະພາສາມື ເວົ້າຫວຽດ ຄືຄົນຫວຽດກໍເວົ້າຫວຽດ ບາງຄົນກໍເຂົ້າໃຈ ບາງຄົນກໍບໍ່ເຂົ້າໃຈເດ້ພີ່ນ້ອງເອີຍ. ຄືເຮົາບໍ່ໄດ້ຮຽນ ເຮົາກໍບໍ່ມີຄວາມຮູ້ເດ້ພີ່ນ້ອງເອີຍ. ເຮົາກໍຟັງແລ້ວກໍເບິ່ງພາສາມືເອົາພີ່ນ້ອງເອີຍ ເພິ່ນສັ່ງຈັ່ງຊັ້ນຈັ່ງຊີ້ ຊີ້ແບບນັ້ນແບບນີ້ ເຮົາກໍ ເຮັດຕາມພີ່ນ້ອງເອີຍ. ກະບາງຄັ້ງກະເຮັດຜິດ ບາງຄັ້ງກະເຮັດຖືກນະພີ່ນ້ອງເອີຍ ເພື່ອຊິເຂົ້າໃຈພີ່ນ້ອງເອີຍ ເພາະວ່າພາສາກໍບໍ່ແມ່ນພາສາດຽວກັນເດ້ພີ່ນ້ອງເອີຍ. ນີ້ຄືເຮົາເບິ່ງແລ້ວພີ່ນ້ອງເອີຍ ຊີ້ໃສ່ ຊີ້ໃສ່ ສາມບາແລັດພີ່ນ້ອງເອີຍ ສາມບາແລັດ ແລ້ວກະເອົາອອກພີ່ນ້ອງເອີຍ. ຖ້າເຮົາບໍ່ເຄີຍນີ້ ເຮົາກໍບໍ່ເຂົ້າໃຈນີ້ພີ່ນ້ອງ ເຮົາເຄີຍຮູ້ ແບບວ່າເຄີຍເຮັດຫັ້ນແຫຼະພີ່ນ້ອງເອີຍ ກະຈັກວ່າເຄີຍສັ່ງ ເຄີຍພາເຮັດຫັ້ນແຫຼະພີ່ນ້ອງ ເຮົາກະຈັກ. ຕອນນີ້ກະຜູ້ແກ່ກ້ວຍ ໂອ້ ຂະຫຍັນອີ່ຫຼີພີ່ນ້ອງເອີຍ. ກະຊິໄດ້ດຶງອອກພີ່ນ້ອງເອີຍ ດຶງມາປະໃຫ້ສອງຄົນຢູ່ນອກມາເອົາຂຶ້ນຫັ້ນແຫຼະທ່ານຜູ້ຊົມເອີຍ. ແກ່ກະຍາກພໍສົມຄວນເດ້ພີ່ນ້ອງເອີຍ ຖ້າວ່າຄົນດຽວນີ້ມັນກະບໍ່ໄຫວເດ້ພີ່ນ້ອງເອີຍ. ພື້ນມັນກະເປັນພື້ນຫຍາບນະພີ່ນ້ອງ ບໍ່ຄືພື້ນຂັດມັນພີ່ນ້ອງເອີຍ ມັນກະຢູ່ສະບາຍພີ່ນ້ອງເອີຍ. ອັນນີ້ມັນເປັນພື້ນຂັດຫຍາບ ມັນກະລໍ້ມັນກະບໍ່ໄດ້ອັນນັ້ນດີປານໃດພີ່ນ້ອງເອີຍ. ມາຍູ້ໃຫ້ມັນເຂົ້າກັນຄືແນວນີ້ນະພີ່ນ້ອງເອີຍ ແລ້ວກໍໃຫ້ຜູ້ຈັບຂຶ້ນໄດ້ສະບາຍທ່ານຜູ້ຊົມເອີຍ. ຢູ່ເທິງເຮົາເບິ່ງກໍຄືໃກ້ຊິເຕັມແລ້ວພີ່ນ້ອງເອີຍ ໄວອີ່ຫຼີເຂົາເຈົ້າເພິ່ນພີ່ນ້ອງເອີຍ. ຕອນນີ້ກໍມາເບິ່ງທີ່ເຂົາເຈົ້າລ້າງກ້ວຍນະທ່ານຜູ້ຊົມເອີຍ. ເຂົາເຈົ້າລ້າງກ້ວຍກໍສ່ວນຫຼາຍກໍເປັນຜູ້ຍິງພີ່ນ້ອງເອີຍ ລ້າງກ້ວຍ ຫຼືວ່າເລືອກກ້ວຍທ່ານຜູ້ຊົມເອີຍ ເລືອກກ້ວຍທີ່ເຮົາຈະໄດ້ເອົາໃສ່ແກັດທ່ານຜູ້ຊົມເອີຍ. ອັນນີ້ວຽກກາງຄືນພີ່ນ້ອງເອີຍ ວຽກໂອທີທ່ານຜູ້ຊົມເອີຍ. ພີ່ນ້ອງເອີຍ ສຳລັບຄລິບນີ້ກໍຊິໄດ້ສິ້ນສຸດລົງພຽງເທົ່ານີ້ເດີພີ່ນ້ອງເອີຍ. ຄລິບໜ້າພົບພໍ້ກັນໃໝ່ພີ່ນ້ອງເອີຍ. ສະບາຍດີພີ່ນ້ອງ.